ສະບາຍດີໝົດທຸກຄົນເນາະ. ວິດີໂອນີ້ຈະມາອະທິບາຍກ່ຽວກັບການນຳໃຊ້ເຄື່ອງມື Intersect ໂດຍການຂຽນຄຳສັ່ງເອົາ. ຄືຍົກຕົວຢ່າງ ເຮົາມີຖານຂໍ້ມູນຊື່ວ່າ Land Use ແລະ ໃນນີ້ຂ້ອຍມີຂໍ້ມູນ Land Use ແລ້ວກະມີຂໍ້ມູນບ້ານ. ດຽວນີ້ຊິເອົາຂໍ້ມູນສອງອັນນີ້ມາລວມເຂົ້າກັນ ແລ້ວໄລ່ເປັນເນື້ອທີ່ຂອງແຕ່ລະບ້ານອອກມາ ວ່າເຮົາມີວິທີເຮັດແນວໃດ. ຍົກຕົວຢ່າງ ດຽວນີ້ຂ້ອຍນຳຂໍ້ມູນນີ້ເຂົ້າມາໃຫ້ເປັນທີ່ຂອງພວກເຮົາເນາະ. Add ໃນນີ້ກໍຈະມີ Land Use ກັບ Village Add ເຂົ້າມາ. ຕົວນີ້ກໍຈະເປັນ Land Use ຕົວນີ້ແມ່ນ Village Village. ມາເບິ່ງດຽວນີ້ ຂ້ອຍຢາກຮູ້ວ່າບ້ານແຕ່ລະບ້ານ ບ້ານທີ່ຢູ່ໃນນີ້ ຢາກຮູ້ວ່າບ້ານໜຶ່ງຫັ້ນມີການນຳໃຊ້ທີ່ດິນຫຍັງແດ່ ແລະ ທີ່ດິນນັ້ນມີເນື້ອທີ່ເທົ່າໃດ. ຄືດຽວນີ້ມີຈັກບ້ານ ໜຶ່ງ ສອງ ສາມ ສີ່ບ້ານເນາະ ທີ່ມີຂໍ້ມູນເຕັງກັນ. ມາເບິ່ງເຮົາສາມາດຂຽນຄຳສັ່ງໄດ້ແນວໃດ. ຄືໃນ QGIS ນີ້ມັນຈະມີເຄື່ອງມືຕົວໜຶ່ງຊື່ວ່າ ຕົວນີ້ເນາະ Database Manager ເຮົາສາມາດຂຽນຄຳສັ່ງຜ່ານເຄື່ອງມືຕົວນີ້ໄດ້ເລີຍ. ມາລອງເບິ່ງ. ທຳອິດກໍເຂົ້າໄປຫາ Database ຂອງພວກເຮົາ ຊື່ວ່າ Land Use ເນາະ. ຫຼັງຈາກນັ້ນໃຫ້ເຂົ້າມາ Database ແລ້ວກະ SQL Window ຫຼືວ່າກົດຄີລັດຄື F2. ໂອເຄ ອັນນີ້ຄືໜ້າຕ່າງຂອງ Query ນະ ຕ່າງບ່ອນຂຽນໂຄດ ຂຽນຄຳສັ່ງ. ມາເບິ່ງເຮົາສາມາດຂຽນຄຳສັ່ງຫຍັງໄດ້ແດ່. ທຳອິດກະ ຄຳສັ່ງທີ່ໃຊ້ໃນນີ້ເປັນຄຳສັ່ງ SQL Select from ຫຍັງ ທຳອິດກະແມ່ນ from village from village from village ເຮົາຍັງເຫັນຫຍັງແດ່ ຄືບ້ານ ບ້ານກະ village village. ໂອເຄ ລອງຣັນເບິ່ງ. ດຽວນີ້ເຮົາໄດ້ບ້ານທັງໝົດແລ້ວເນາະ. ແລ້ວບັດນີ້ສິ່ງທີ່ຢາກໄດ້ດຽວນີ້ກໍຄືຢາກໄດ້ Land Use ນຳ. Land Use ກໍຄື Land ເອົາ Land Type ນີ້ເນາະ ແລ້ວ Land Type ໃຫ້ມັນຢູ່ຕົວໃດ ມັນຢູ່ Land Use ໃສ່ໄປ Land Use ມັນຢູ່ຕົວຂອງ Land Use ຕົວນີ້ ຕົວນີ້ ລອງຣັນເບິ່ງ. ໂອເຄ ເຮົາມີ Land Use ເຂົ້າມາແລ້ວ ຄືນາ ປ່າໄມ້ ບ້ານ ທີ່ແຕ່ລະບ້ານ. ແລ້ວຢາກເຫັນເນື້ອທີ່ ເຮົາກໍໃສ່ເນື້ອທີ່ ເນື້ອທີ່ກໍ Area ລອງຣັນເບິ່ງ. ໂອເຄ ຄືດຽວນີ້ຂ້ອຍມີຂໍ້ມູນນີ້ແລ້ວ ຂ້ອຍຢາກເອົາຂໍ້ມູນຕົວທີ່ເປັນນານີ້ລວມເປັນອັນດຽວ ແລ້ວກໍລວມເນື້ອທີ່ພ້ອມ. ເຮົາສາມາດເຮັດໄດ້ຈັ່ງໃດ? ມາເບິ່ງວິທີການເນາະ ຄືໃຊ້ Intersect Intersect ກໍຄືໝາຍເຖິງເອົາຂໍ້ມູນບ້ານ ແລ້ວກໍເອົາຂໍ້ມູນທີ່ເຕັງກັນ ເອົາແຕ່ສະເພາະຂໍ້ມູນທີ່ມັນເຕັງກັນນີ້ເນາະ ເອົາອອກມາ. ເຮົາກໍສາມາດໃຊ້ Intersect Intersect ຫຍັງ? ທຳອິດມາເບິ່ງ Intersect ກໍຄື village dot geom ຕົວນີ້ມາ Intersect ກັບ Land Use dot geom ແບບນີ້ເນາະ. ແລ້ວໃຫ້ສ້າງຊື່ອັນໃໝ່ໜຶ່ງອອກມາ ຊື່ວ່າ Intersect ນະ. ລອງຣັນເບິ່ງ. ໂອເຄ ດຽວນີ້ເຮົາໄດ້ແລ້ວ ຕົວທີ່ວ່າ Intersect ມັນກໍຂຶ້ນມານີ້ແລ້ວເນາະ. ເຮົາສັງເກດເບິ່ງ ມັນຈະເປັນ False False ນີ້ໝາຍເຖິງຫຍັງ? ໝາຍເຖິງຕົວບ້ານທີ່ມັນບໍ່ມີ land use ເຕັງນຳ ຊ້ອນທັບໄວ້ເນາະ. ເພາະສະນັ້ນເຮົາບໍ່ເອົາ ເຮົາຈະເອົາອອກ. ວິທີເອົາອອກແມ່ນເອົາແນວໃດ? ເຮົາຢາກໄດ້ບ້ານ ສະເພາະແຕ່ບ້ານທີ່ມັນມີ land use ເຕັງກັນຢູ່. ເຮົາກໍສາມາດຂຽນຄຳສັ່ງທີ່ວ່າ where where copy ລົງມາແລ້ວເນາະ ເທົ່າກັບ true ເອົາແຕ່ true false ນີ້ບໍ່ເອົາ. ລອງຣັນເບິ່ງ. ໂອເຄ ດຽວນີ້ມີແຕ່ true. ດຽວນີ້ເຮົາໄດ້ຂໍ້ມູນແລ້ວ ຈະສັງເກດເບິ່ງ ບ້ານປາກເປາະຈະມີນາ ມີນາ ປາກເປາະ ມັນຈະມີສອງເທື່ອຈັ່ງຊີ້ເນາະ ສະແດງວ່າຍັງບໍ່ຖືກ. ປ່າໄມ້ກໍມີສອງເທື່ອຈັ່ງຊີ້. ດຽວນີ້ຂ້ອຍຈະຊຳເນື້ອທີ່ເຂົ້າໄປຫາກັນທັງໝົດ ເພາະຢາກໄດ້ບ້ານໜຶ່ງໃຫ້ລວມ ຢາກຮູ້ແຕ່ເອົາມາລວມເປັນອັນດຽວ ຢາກຮູ້ວ່ານາມີເນື້ອທີ່ເທົ່າໃດໃນບ້ານປາກເປາະ ແລ້ວກໍມີປ່າໄມ້ຫຼາຍປານໃດບ້ານປາກເປາະ ບ້ານປາກເປາະ. ເຮົາສາມາດຂຽນຄຳສັ່ງເຂົ້າໄປອີກວ່າ sum ເນາະ ບາດນີ້ນະ sum sum area ແລ້ວກໍໃຫ້ສ້າງເປັນຫ້ອງໜຶ່ງອອກມາວ່າ area 3 ຊະ. ລອງຣັນເບິ່ງ ມັນບໍ່ໄດ້ ບໍ່ໄດ້ ມາເບິ່ງວ່າມັນ error ຫຍັງ ຄືເຮົາຕ້ອງໃຊ້ ຫຼັງຈາກ sum ແລ້ວມັນຕ້ອງມີ group by ໃສ່ນີ້ເນາະ group group by group by ຫຍັງ? group by ໝົດນີ້ແຫຼະ ໝົດນີ້ເລີຍ. ລອງຣັນເບິ່ງ ຕົວນີ້ບໍ່ໄດ້ກໍເອົາຕົວນີ້ອອກ. ດຽວຂໍອະນຸຍາດແກ້ຄຳສັ່ງບຶດໜຶ່ງ. ໂອເຄ ຄຳສັ່ງຕົວນີ້ກໍຄື ໃຫ້ເອົາແຕ່ສະເພາະນີ້ຫານີ້ເນາະ S ລົງໄປ ລອງມາຣັນເບິ່ງ. ໂອເຄ ເຮົາກະຈະໄດ້ເນື້ອທີ່ area 3 ຕົວນີ້ ມາ sum ເຂົ້າກັນແລ້ວ ສັງເກດເບິ່ງ ປາກເປາະ ຈະມີນາ ປາກເປາະ ປາກເປາະບ້ານ ປາກເປາະປ່າໄມ້ ສັງເກດເບິ່ງ ດຽວນີ້ເຮົາຈະມີ ຍັງມີນາຢູ່ສອງເທື່ອ. ເປັນຫຍັງຈຶ່ງເປັນແນວນັ້ນ? ເພາະວ່າເຮົາມີ area ຢູ່ໃນນີ້ເນາະ ໃຫ້ເອົາ area ນີ້ອອກ ເອົາ area ອອກ ເພາະວ່າມັນ group ເຂົ້າຫາກັນບໍ່ໄດ້ຕົວນີ້ ແລ້ວກະເອົາ area ຕົວນີ້ອອກ ລອງ execute ໃໝ່. ຕົວນີ້ຈະເຫັນວ່າປາກເປາະມີນາທັງໝົດເທົ່ານີ້ ມີປ່າໄມ້ທັງໝົດເທົ່ານີ້ ແລ້ວເຮົາກໍສາມາດເລືອກເອົາທັງໝົດນີ້ copy ມາ paste ໃສ່ Excel ຂອງເຮົາ ແລ້ວກໍສາມາດເອົາໄປຄິດໄລ່ໄດ້ເລີຍເນາະ. ເຮົາກໍຈະໄດ້ເປັນຕາຕະລາງງາມໆແບບນີ້. ໂອເຄ ນີ້ຄືທັງໝົດຂອງການໃຊ້ຄຳສັ່ງ intersect ໃນການຂຽນຄຳສັ່ງ intersect ຂໍຈົບລົງເທົ່ານີ້.